ໂອ້ຍເນາະ ດີໃຈບໍ່ນີ້? ດີໃຈ. ເອົາປັດກວາດເອົາເດີບັດນີ້ເດີ. ໂດຍ. ໃຫ້ມັນສະອາດສະອ້ານໄດ໋. ເອົາ ກວາດລົງໂລດ. ໂອ້ ໄມ້ຜາຊະລາເນາະ ລຸມພີ້ກໍຍັງຢູ່ຊັ້ນເນາະ. ຄັນມາຕໍ່ກັນແລ້ວກໍຊິເວົ້າກໍຍັງເຫຼືອຫຼາຍແຜ່ນຢູ່ພີ່ນ້ອງ. ເອົາໃສ່ໃນນີ້ພີ່ນ້ອງ ຈັບນອກຈັບໃນ. ໂຕລະ 10. ອ້າວ ພີ່ນ້ອງເນາະ ບັນຍາກາດຍາມເຊົ້າໆເດີພີ່ນ້ອງເນາະ ຢູ່ໜ້າບ້ານເນາະ ໜ້າບ້ານເຮືອນຊານຂອງທາງອາເຈືອງ ແລະກະທາງນ້ອງຮັງເນາະ. ຕ້ອງເອີ້ນວ່າໜ້າບ້ານເຮືອນຊານແລ້ວບັດນີ້ພີ່ນ້ອງເນາະ ເພາະວ່າເຕັມຮູບແບບແລ້ວ. ເຫຼືອແຕ່ສອງຂັ້ນຕອນ ທາງອ້າຍຊ່າງເຮົາຈະມາດຳເນີນການຕິດຕັ້ງໃຫ້ເສັດສິ້ນ ສຳລັບທາງວຽກໂຕນີ້ເນາະພີ່ນ້ອງເນາະ. ເອົາ ມາພົບມາເຈີກັນຄືເກົ່າເດີພີ່ນ້ອງເດີ. ມາບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ. ມາກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບເຈີກັນອີກຄືເກົ່າຄືເດີມເນາະ. ກະຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາຫຼາຍໆເນາະພີ່ນ້ອງເນາະ. ບໍ່ວ່າຊິເດີນທາງຂຶ້ນມາລອບໃດເນາະ ສຳລັບເຄສຂອງທາງນ້ອງເຈືອງ ແລະກະທາງນ້ອງຮັງນີ້ ພີ່ນ້ອງກໍຍັງໃຫ້ຄວາມສົນໃຈ ແລະກະລໍລຸ້ນລໍຊົມລໍຕິດຕາມຜົນງານຕະຫຼອດມາເນາະພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆເດີພີ່ນ້ອງເດີເນາະ ທີ່ເບິ່ງແຍງ ທີ່ຕິດຕາມຮັບຊົມເປັນກຳລັງໃຈໃຫ້ທາງບ່າວຊຽງຕະຫຼອດມາເນາະພີ່ນ້ອງເນາະ. ເອົາ ມື້ນີ້ພໍດີວ່າຊື້ອາໄຫຼ່ເນາະ ເປັນອຸປະກອນມາເພີ່ມອີກເນາະ ເພາະວ່າມື້ວານນີ້ມອບບານໄປແລ້ວ ແລະມື້ນີ້ຊື້ລູກກອນບານພັບ ເປັນພວກອາໄຫຼ່ທີ່ຕິດຕັ້ງແຫຼະພີ່ນ້ອງເນາະ. ຊື້ມາຄົບແລ້ວພີ່ນ້ອງເອີຍ. ດຽວເຮົາມາເບິ່ງນຳກັນເນາະ ແລ້ວກະຍັງເຫຼືອອີກສີເນາະ ສີນີ້ຢູ່ເຂດນີ້ບໍ່ມີພີ່ນ້ອງ ບ່າວຊຽງຕ້ອງແລ່ນຂຶ້ນໄປຊື້ຢູ່ເຊໂປນເນາະ ຕ້ອງແລ່ນຂຶ້ນໄປຊື້ຢູ່ເຊໂປນ ເພາະວ່າຢູ່ແຖວນີ້ບໍ່ມີສີທີ່ເຮົາເຄີຍໃຊ້ທີ່ຜ່ານມານະພີ່ນ້ອງເນາະ. ໄປ ທາງອາເຈືອງນີ້ຢ້ານບໍ່ຢູ່ພີ່ນ້ອງເນາະ ເພາະວ່າໄປຂຶ້ນກ້ວຍ ທາງນ້ອງເພິ່ນແຊັດບອກທາງບ່າວຊຽງພີ່ນ້ອງ ບໍ່ຮູ້ວ່າຈັກຊິມາຈັກໂມງແລ້ວເນາະ. ມີແຕ່ວ່າເຮົາໄປ ເຂົ້າໄປເບິ່ງຜູ້ໃດເນາະ ນຳກັນເພີ່ມເຕີມອີກ. ແລ້ວກະມື້ນີ້ຊ່າງບໍ່ໄດ້ມາເຮັດວຽກເດີພີ່ນ້ອງເດີເນາະ ທາງຊ່າງເພິ່ນແຈ້ງມາບອກເນາະ ແຕ່ໜ້າຈະເປັນມື້ອື່ນພຸ້ນແຫຼະພີ່ນ້ອງເອີຍ ຊ່າງເພິ່ນຊິໄດ້ມາດຳເນີນການເຮັດວຽກໃຫ້ພີ່ໃຫ້ນ້ອງ ແລ້ວກະມາຕິດຕາມເບິ່ງນຳກັນອີກພີ່ນ້ອງເອີຍເນາະ. ເອົາ ອັນນີ້ກະສຳລັບເລື່ອງຂະຫຍາຍທີ່ດິນເນາະພີ່ນ້ອງເນາະ. ມື້ວານນີ້ໄດ້ຍິນທາງວ່າບຸນບ້ານປ່າ ມີທາງຜູ້ໃຫຍ່ໃຈບຸນເນາະ ເພິ່ນຝາກໃຫ້ມາຖາມວ່າຊັ້ນເນາະ. ອັນນີ້ຕ້ອງລໍຕິດຕາມໃນຊ່ອງຂອງທາງວ່າບຸນບ້ານປ່າພີ່ນ້ອງເນາະ ວ່າຈະຂະຫຍາຍດຶງອອກມານີ້ຈັກປະມານ 2-3 ແມັດ ທາງນີ້ນຳວ່າຊັ້ນພີ່ນ້ອງເນາະ. ໂອ້ ຖ້າໄດ້ອີກກະຄັກປານຫຍັງແລ້ວພີ່ນ້ອງເນາະ ເພາະວ່າມັນກະຢາກແຄບຢູ່ພີ່ນ້ອງເນາະ. ຖ້າໄດ້ນະພີ່ນ້ອງເອີຍເນາະ ຈັ່ງໃດກະຕິດຕາມເບິ່ງນຳກັນເນາະ ໃນຊ່ອງວ່າບຸນບ້ານປ່າ ວ່າຊິແບບໃດເນາະ. ໂອ້ ເອົາ ສີຍັງບໍ່ທັນທາ ມັນກະຢາກຫ້າວໆແບບນີ້ແຫຼະພີ່ນ້ອງເນາະ ສີໄມ້ສີຕອກ. ແຕ່ຜູ້ບ່າວນ້ອຍນີ້ເຕ້ ບາດນີ້ເນາະ ນັ່ງຂະໝ່ຳຢູ່. ສະບາຍດີ ສະບາຍດີ. ໂອ້ ເນາະ ເຮັດຂະໝ່ຳຢູ່ພີ່ນ້ອງ. ເຢັນບໍ່? ເຢັນຕູດບໍ່? ຫື? ຄັກແລ້ວນີ້ເນາະ. ຊົງຜົມນີ້ບໍ່ຕ້ອງຫວີນີ້ ບໍ່ຕ້ອງງືເລີຍບາດນີ້ ບໍ່ຢ້ານແລ້ວບາດນີ້ເນາະ. ໃສພໍ່ໄປໃສ? ພໍ່ເຈົ້າໄປໃສ? ໄປຂຶ້ນກ້ວຍ. ໄປຂຶ້ນກ້ວຍແລ້ວເນາະ. ໄປຂຶ້ນມັນ ແລ້ວກໍໄປຂຶ້ນກ້ວຍ. ຫັ້ນ ເອີຍ ທາງນັ້ນກະວ່າຂຶ້ນມັນ ວ່າຂຶ້ນກ້ວຍຢູ່. ເອົາ ອັນນີ້ກໍນີ້ແຫຼະພີ່ນ້ອງ ໄວ້ນີ້ກ່ອນ. ເອົາ ດຽວໃຫ້ນ້ອງນ້ອຍເພິ່ນມາເອົາ ນ້ອງພະລັກຖ້າ. ເອົາ ເບິ່ງລູກເດີ ບ່າວຊຽງຂຶ້ນໄປກ່ອນແປັບໜຶ່ງເດີ. ພີ່ນ້ອງວ່າບ່ອນໃດມັນຢາກຊັນເກີນວ່າຊັ້ນພີ່ນ້ອງເນາະ. ກະເບິ່ງແລ້ວນີ້ ນີ້ພີ່ນ້ອງ ຢາກອຽງໜ້ອຍໜຶ່ງເນາະ ຢາກອຽງໄປຊ້າຍພີ່ນ້ອງ ຢາກອຽງໄປຊ້າຍ ເພາະວ່າເຮົາເບິ່ງມຸມເທິງພີ້ນີ້ ຢູ່ທ້າຍສຸດພຸ້ນນີ້ ມັນບໍ່ເຫັນມຸມເລີຍນະພີ່ນ້ອງ ມັນບັງໄປເລີຍນະ. ໂອ້ ບັນໄດຍັງຢາກອຽງຢູ່ພີ່ນ້ອງເນາະ. ເອົາ ເຮີ້ຍ ນັ່ງຖ້າລຸ່ມຫັ້ນເດີ. ບາດນີ້ ຕຸ້ມຕຳ ຕຸ້ມຕຳເລີຍ. ເອົາ ຢູ່ດີມີແຮງ ດຽວຈັ່ງຄ່ອຍເຮັດວຽກ. ສະບາຍດີ. ໄມ້ກວາດບໍ່ມີບໍ່ລະ? ບໍ່ມີ. ຫຶ? ບໍ່ມີ. ອ້າວ ຕ້ອງມີໄມ້ກວາດເດ້ ປັດກວາດບາດນີ້ ມາກວາດແລ້ວບາດເນາະ. ອ່ະ ບໍ່ສຽງນີ້ໄມ້ນີ້ ອາເຈືອງນັ້ນໄປໃສເກາະ ເຈົ້າວ່າກີ້ນີ້ນະ? ໄປຂຶ້ນມັນ. ເອົາ ບໍ່ໄດ້ ມັນໄປຂຶ້ນກ້ວຍບໍ່? ບໍ່. ໄປຂຶ້ນມັນຢູ່ໃສນະ? ມັນນາຍບ່າວ. ມັນລາວບ່າວ. ໂດຍ. ໂອ້ ແບບເພິ່ນຫາແຮງກັນແບບຊີ້ບໍ່ນ້ອງ? ໂດຍ ຫາແຮງ. ເອົາ ຊ່ອຍ ມາຈັກໂມງບັດນີ້? ກໍບໍ່ຮູ້ຈັກມາ. ລາວໄປແຕ່ເຊົ້າພຸ້ນບໍ່? ລາວໄປກໍເມື່ອກີ້ນີ້. ໄປກີ້ນີ້? ໂດຍ. ອ້າວເນາະ. ລາວໄປເຈົ້າກໍມາ. ຊ່າງວ່າແທ້. ເອົ້າ ມັນເປັນຫຍັງລະ ທາງຊ່າງເພິ່ນບໍ່ຢູ່ເນາະ. ໂດຍ. ເກັບກວາດເອົາໂລດລະ ເກັບກວາດລົງອັນຖົງຫຍັງອັນນີ້ນະ ຖົງນັອດບໍ່? ໂດຍ. ເອົາເກັບໄວ້ເດີ. ຕົວນີ້ເກັບລຽງໄວ້ກ່ອນກໍໄດ້ ຕົວນີ້ບໍ່ຍູ້ໄດ້ ດຽວມັນຊິແຕກ. ເຈົ້າລຽງໆໄວ້ ເທື່ອໄວ້ມີແນວຮອງ. ຫາໄມ້ກວາດແລ້ວມາປັດເນາະ. ຫາໄມ້ກວາດໄປມາປັດ ອັນ ໂລດ ພະລັກເອົາໄປຫຼິ້ນພຸ້ນນະລູກ ໄປ ໄປຫຼິ້ນອັນຕຽງພຸ້ນກ່ອນກໍໄດ້ລູກເດີ. ເບິ່ງພຸ້ນ ອຳເພີໄປ ແມ່ກໍເອົາອັນ ພານ້ອງໄປຫຼິ້ນພຸ້ນກ່ອນລູກເດີ ຂີ້ຝຸ່ນມັນຊິຖືກ. ແມ່ມາທຳຄວາມສະອາດກ່ອນ ບາງເທື່ອຊ່ວງບ່າຍໂມງ ຫຼືວ່າຊ່ວງອັນນັ້ນເນາະ ເພາະວ່າບໍ່ຊຽງຊິຂຶ້ນໄປເຊໂປນແດ່ ເຮົາຊິໄປຊື້ສີມາທານີ້ແຫຼະພີ່ນ້ອງ ມາຈັກປ໋ອງໜຶ່ງກໍໄດ້ລະ. ເລີຍນະ. ປັດກ່ອນນຳ ເພາະວ່າໜ້າຈະແລ້ວແລ້ວລະເນາະ ເຫຼືອແຕ່ຕິດອັນນີ້ຊື່ໆ. ເສດທາງໃນໄດ້ສະເກັບເບິດແລ້ວບໍ່ເນາະ? ຍັງ. ໃຊ່ ໂອ້ ມັນຕ້ອງມີໄມ້ກວາດເນາະ. ໂດຍ. ໄມ້ກວາດບໍ່ໄດ້ມີຊ້ຳພີ່ນ້ອງ ບໍ່ໄດ້ຊື້ມາຊ້ຳ ທາງນ້ອງເພິ່ນກະ ໃນພາຊະນະເຮົາເຫຼືອຊ່ຳນີ້ພີ່ນ້ອງເນາະ 85 ແຜ່ນ ຖືວ່າພໍດີພໍງາມ ເພື່ອຕັດ ຕົກແຕ່ງກະລອງກອງແກງໄປ. ເອົາ ປັດກວາດແລ້ວກະຈັ່ງຊື້ພະຍາງມາປູບາດນີ້ ກະງາມແລ້ວ. ອັນນັ້ນເຄື່ອງທາງຊ່າງນະເນາະ. ໂອ້ຍເນາະ ດີໃຈບໍ່ນີ້? ດີໃຈ. ເອົາ ປັດກວາດເອົາເດີບາດນີ້ເດີ. ໂດຍ. ໃຫ້ມັນສະອາດສະອ້ານໄດ໋. ຍາກເລັກນ້ອຍ ເອົາ ຂໍເຮັດໄປແລ້ວ ມັນມີໄມ້ກວາດກະຊິອີກແນວໜຶ່ງ. ຜັກເດ້ ເປັນຈັ່ງໃດ ໃຫຍ່ເບິດແລ້ວບໍ່ ຜັກເຈົ້າ? ພໍກິນນະບໍ່? ໂດຍ. ເຮົາປັດກວາດແລ້ວ ຄັນວ່າແລ້ວເບິດພຸ້ນແຫຼະ ຄັນວ່ານັ້ນກະຈັ່ງຫາຊຸບນ້ຳຜ້າມາເຊັດເນາະ. ໂດຍ. ເຊັດຂີ້ຝຸ່ນອີກເທື່ອໜຶ່ງ ໂຕນີ້ນີ້ ມັນຈັ່ງຊິບໍ່ອັນນີ້. ໂອ້ຍ ຖືວ່າເຮືອນຫຼັງນີ້ນີ້ຕ້ອນຮັບ ລະດູການໜາວແລ້ວເດ້ນີ້. ໂດຍ. ອາກາດກໍໜາວ ຖືວ່າຢູ່ນີ້ອົບອຸ່ນເລີຍນີ້. ກະຕູບນ້ອຍນັ້ນກະໄວ້ເປັນຫ້ອງຄົວ ເຮັດຢູ່ເຮັດກິນ. ເບິ່ງພີ່ນ້ອງ ເປີດໜ້າຕ່າງອອກມາ ຜູ້ຊົມວິວ ມອງໄປທາງຂວາກໍເປັນໝູ່ບ້ານ ແຕ່ວ່າຫ່າງໆ ມອງໄປທາງຊ້າຍນີ້ເປັນປ່າພູເຂົາ. ບັນຍາກາດ ເອົາ ຄັກແລ້ວ. ຜົວບໍ່ຢູ່ ເມຍຢູ່ກະເຮັດເນາະ. ໂດຍ. ລູກບ້ານກະໃຫ້ເພິ່ນ ທາງນ້ອງໆເພິ່ນເອົາກັນຊ່ອຍ ບໍ່ໄດ້ວຽກງານນຳ ຄ່ອຍປັດໄປ. ມັນອາດຈະຊ້າແດ່ຈັກໜ້ອຍກະບໍ່ເປັນຫຍັງເນາະ. ໂດຍ. ເຮົາປັດໄປມັນກະກ້ຽງເດ້. ເວລາເຮົາຂຶ້ນມາເບິ່ງມາເທິງພີ້ໂລດ ໂອ້ຍ ໄຄແນ່ ກ້ຽງມັນກ່ອຍເດ້. ເອົາເນາະ ແລະ ພີ່ນ້ອງເອີຍ ດຽວມື້ຂຶ້ນມື້ດີມື້ງາມ ຈົບຈາກສອງຂັ້ນຕອນນີ້ໄປກ່ອນເນາະ ພີ່ນ້ອງເນາະ. ດຽວທາງບໍ່ຊຽງ ແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະ ມື້ດີມື້ງາມ. ແຕ່ວ່າພຸ້ນລະ ຫຼັງປີໃໝ່ເນາະ ຫຼືວ່າຫຼັງປີໜ້າພຸ້ນລະ ພີ່ນ້ອງ ຈັ່ງວ່າຈັ່ງຄຸຍນຳກັນ. ເມື່ອຍບໍ່ນ້ອງຮັງ? ຮະ? ບໍ່ ເຈົ້າເມື່ອຍບໍ່ ເຈົ້າທ້ອງ? ບໍ່. ບໍ່ໄດ້ເມື່ອຍບໍ່? ໂດຍ. ກິນສົ້ມເກັ່ງຢູ່ບໍ່? ຮະ? ກິນສົ້ມກິນຫຍັງ ຄິດຢາກກິນໝ້ຽງກິນຫຍັງເລື້ອຍຢູ່ບໍ່? ໂດຍ. ໄປລອຍພຸ້ນແຫຼະ ພາກັນຕຳກິນໝ້ຽງຢູ່ເຮືອນນ້ອງອອນພຸ້ນເນາະ. ໂດຍ. ນ້ອງອອນກະບັດຍາມວ່າງກະຈັ່ງມາພີ້ພີ່ນ້ອງ ມານັ່ງມາຢູ່ມາກິນນຳກັນພີ້ແຫຼະ ເພາະວ່ານ້ອງຮັງນີ້ເປັນໝູ່ວ່າຊັ້ນ ທາງພີ່ນ້ອງ FC ໃຫ້ຄຳແນະນຳມາເນາະ. ອັນນີ້ກະມັນຂຶ້ນຢູ່ຕາມສະດວກຂອງທາງແຕ່ຄົນເດ້ພີ່ນ້ອງເນາະ ເຮົາຊິໄປບອກເພິ່ນນີ້ບໍ່ໄດ້ເດ້. ລຽງເພິ່ນລະ ດຽວໂຕນີ້ ດຽວຊ່າງເພິ່ນມາໄດ້ໃຫ້ເພິ່ນປິດໂຕນີ້ເລີຍພີ່ນ້ອງ ປິດປະຕູໂຕນີ້ແຫຼະ. ອັນນີ້ ມັນກວດເນາະ ຄັນໄມ້ກວດນີ້ກະຊິໄວຢູ່ດອກ ມັນກະຊິບໍ່ຂີ້ຝຸ່ນ ມັນກະຊິບໍ່ອັນນີ້ປານໃດ. ເອົາ ກວດລົງໂລດ. ເຮົາທາສີຂຶ້ນພຸ້ນແຫຼະພີ່ນ້ອງ ເວລາເຮົາດີອອກມາຂ້າງໜ້າມັນຊິຮຸ່ງແດ່ຈັກໜ້ອຍເນາະ ເພາະວ່າໄມ້ມັນຍັງເປັນໄມ້ຫ້າວຢູ່. ສອງໂຕນັ້ນກໍຍັງຢູ່ໄມ້ເນາະ 5 ຄູນ 10 ຍາວ 4 ເຫຼືອຢູ່ເນາະ. ເອົາ ເພິ່ນກໍໄດ້ມີການຕໍ່ເຕີມເຮັດຫ້ອງນ້ຳຫ້ອງໃນໃຫ້ລາວ ເອົາຕົວລະຈັບໃສ່ລາວ. ອັນນີ້ວຽກນີ້ ວຽກບ້ານນີ້ຂອງແມ່ບ້ານເຮົາເດ້ ແບບນີ້ນີ້ ແມ່ບ້ານເຮົາເດ້. ຜູ້ຊາຍເຮົານີ້ຫາຢູ່ຫາກິນແຫຼະເນາະ ເຮັດງານ. ອັນນີ້ວຽກບ້ານທາງແມ່ບ້ານໃນສ່ວນຫຼາຍເຂົາເຈົ້າເຮັດນີ້ ພີ່ນ້ອງຖະໜັດເນາະ. ພໍ່ບ້ານນີ້ກໍເຮັດໄດ້ຢູ່ ແຕ່ວ່າແບບ ຢ້ານວ່າມີວຽກທາງອື່ນນະ ຄືມື້ນີ້ກໍທາງອາເຈືອງກໍໄປຊ່ອຍວຽກທາງອື່ນ ນີ້ຜູ້ເປັນເມຍກໍຊ່ອຍທາງນີ້ເນາະ. ແລ້ວບາດນີ້ແຫຼະ ຕື່ນມານີ້ກໍພາກັນເອົາລູກນັ່ງຢູ່ນີ້ແຫຼະນີ້. ລັອກປະຕູນີ້ ລັອກໃຫ້ໜ້ອຍ. ລູກຕອກລູກຕິ່ງນີ້ບໍ່ໄດ້ເກີນບໍ່ໄດ້ຫຍັງ ພໍດີເດີເນາະນ້ອງເນາະ. ໂດຍ. ຈົບເລີຍເນາະ. ໂດຍ. ເອົາ ດຽວປັດກວາດມາອີກຈັກໜ້ອຍເນາະ ດຽວບໍ່ເຊີງຊິມອບຕົວນີ້ໄວ້ກ່ອນ. ດຽວຊ່າງເພິ່ນມາມື້ອື່ນ ກໍເພິ່ນຊິໄດ້ມາພ້ອມມາຕິດຕັ້ງ. ຈັ່ງຄ່ອຍກວດອີກເທື່ອໜຶ່ງກໍໄດ້ເນາະນ້ອງເນາະ. ໂດຍ. ນີ້ກ່ອນຊະ. ໄປ ເຈົ້າກວດໜ້າເຈົ້າລົງໄປສຸດນີ້ແລ້ວ ດຽວລົງໄປຂ້າງລ່າງກ່ອນກໍໄດ້ເນາະ. ໂດຍ. ກວດລົງໄປໂລດເນາະ ໝ່ອງທາງບັນໄດນີ້ ມັນລົມພັດລົມຫຍັງ ເວລາແມ່ຄູຍ່າງຂຶ້ນມາ. ເມື່ອຍເດີ ທາງລ່າງນະເດີ ຫຼົບເດີ. ໂອເຄ ໄປ ບາດນີ້ເຮົາລົງໄປນັ່ງຂ້າງລ່າງກ່ອນ ແລ້ວກະເອົາຖືລົງໄປນຳຜ້ານັ້ນລະ ເອົາໄປເຊັດໝ່ອງອັນນັ້ນ ໄປເຊັດ ຊິໃຫ້ນັ່ງໝ່ອງບານຫັ້ນ ແລ້ວເອົາພະລັກມານັ່ງນຳ. ພີ່ນ້ອງ FC ເຫັນແລ້ວກະເບິ່ງແລ້ວກະ ໂອ້ຍ ໜ້າຮັກ ໜ້າຮັກ ວ່າຊັ້ນ. ເປັນຕາຊັງ. ເອົາພັດກວດລົດມາເລີຍ. ດຽວຈະຫາໄມ້ກວາດມາອີກເທື່ອໜຶ່ງ. ຊ່ວງນີ້ຢາກອັນນີ້ແດ່ຈັກໜ້ອຍພີ່ນ້ອງເນາະ ຕ່າງຄົນກໍຕ່າງໄປຂຸດມັນ ຫາຢູ່ຫາກິນແດ່. ທາງນັ້ນກໍມາລອບນີ້ຈົນປູກມັນແລ້ວຮຽບຮ້ອຍແລ້ວ. ໄວເນາະ ໂອ້ຍ. ໂອ້ ໄມ້ຜາຊະລາເນາະ ລຸມພີ້ກໍຍັງຢູ່ຊັ້ນເນາະ. ຄັນມາຕໍ່ກັນແລ້ວກໍຊິເວົ້າກໍຍັງເຫຼືອຫຼາຍແຜ່ນຢູ່ພີ່ນ້ອງ ສອງສາມແຜ່ນພຸ້ນບໍ່ຈັກອັນນີ້. ພີ້ລະເອົາໄວ້ຕໍ່ເຮັດຫ້ອງນ້ຳເນາະ. ອັນນີ້ເວົ້າຊື່ໆເລີຍພີ່ນ້ອງ ຍັງບໍ່ທັນໄດ້ມີງົບເນາະ ແຕ່ວ່າພີ່ນ້ອງວ່າຢາກໃຫ້ລາວມີຫ້ອງນ້ຳເນາະ. ແຕ່ວ່າສຳຄັນກໍຕ້ອງຫ້ອງນ້ຳຫັ້ນແຫຼະພີ່ນ້ອງເນາະ ເອົາໄວ້ໃສ່ເປັນລົມ. ມັນຊິເວົ້າກັບຕົວນີ້ ນ້ອງເພິ່ນເກັບໄວ້ນີ້ກ່ອນ. ຕໍໄຜ່ນີ້ເນາະ ດຽວຈັ່ງມາບຸກນຳກັນອີກເທື່ອໜຶ່ງພີ່ນ້ອງເນາະ. ໃຫ້ທາງອາເຈືອງມາບຸກເບີກອີກເທື່ອໜຶ່ງ. ແມ່ ອອກແມ່ລະບາດນີ້. ໂອ້ ອອກແມ່ໄດ້ບາດນີ້ ຢ່າໂລດໄດ໋. ໄປເອົາອັນພະລັກມານັ່ງຢູ່ນີ້ກໍໄດ້ລະ. ໂດຍ. ດຽວເບິ່ງລາຍການນຳກັນ. ມາແລ້ວ. ເອີຍ ບໍ່ໄດ້ຊື້ຂະໜົມມາຝາກຈັບ. ເອົານັ່ງລົງນີ້ແຫຼະເຈົ້າ. ແມ່ ວ່າຊັ້ນ ຫ້ອງແມ່ ຫ້ອງແມ່ບໍ່? ໂອ້ຍເນາະ. ໄດ້ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວເນາະ. ໂດຍ. ເອົາ ໂອເຄ ອັນນີ້ເອົາບໍ່ຊຽງຊື້ມາຝາກປີ້ງເດີນ້ອງເດີ. ຂອບໃຈເດີ. ຫຍ້ຳປ້ອນລູກນຳແດ່ເດີ ແລ້ວມັນຢາກແຂງແດ່ຈັກໜ້ອຍເນາະ ຊີ້ນແຫ້ງ. ເອົາ ອັນນີ້ ເປັນອຸປະກອນ ຊຸດໂຕນີ້ເດີນ້ອງເດີ. ໂດຍ ນີ້ອ້າຍຊື້ມາເບິດເລີຍ ນີ້ ນີ້ແຫຼະ ນີ້ ອັນນີ້ກໍເປັນໂຕຈັບຂ້າງນອກຂ້າງໃນໂຕໃຫຍ່. ອັນນີ້ບານພັບ ໂຕນີ້ຈະພິເສດແດ່ຈັກໜ້ອຍພີ່ນ້ອງ. ນີ້ໂຕນີ້ຈະເປັນອັນນ່າຂອງສອງໂຕເນາະ ມີຢູ່ສອງໂຕຢູ່ໃນນີ້ແຫຼະ. ນີ້ ເອົາໃສ່ໃນນີ້ພີ່ນ້ອງ ຈັບນອກຈັບໃນ. ໂຕລະ 40,000 ກີບ. ນີ້ກະມີຄົບເບິດຫັ້ນແຫຼະເນາະ ເປັນອາໄຫຼ່ ເປັນໂຕລັອກ ໂຕລັອກກອນຫຍັງ ແຕ່ວ່າຍັງຂາດແຄ່ຫູກະຕ່າຍກັບກຸນແຈລັອກເຮືອນ. ໂດຍ ເນາະ ໂດຍ ພຸ້ນແຫຼະ ໄປເຊັນຂຶ້ນເຊໂປນ ກໍໄດ້ຈັ່ງຊິເອົາມາເພີ່ມອີກ ເພີ່ມເຕີມອີກເທື່ອໜຶ່ງເນາະ. ໂອເຄ ອ່ະ ດຽວມາແຈ້ງຍອດນຳກັນກ່ອນ. ໃຊ້ບິນຄືຢູ່ນີ້ບໍ່? ໂອເຄ ອ່ະ ນີ້ມີຢູ່ສອງບິນໄດ້ມາມື້ນີ້ພີ່ນ້ອງ. ມີຢູ່ສອງບິນ. ບິນແລກໄມ້ 48 ທີ່ບ່າວບຸນສາລະວັນມາສົ່ງມອບ ແລະ ພ້ອມຕິດຕັ້ງຕໍ່ກ່ອນໜ້າຫັ້ນເນາະ. ໂດຍ ແຕ່ບ່າວຊຽງໄປຈ່າຍມາແລ້ວພີ່ນ້ອງເນາະ ເບິດໄປ 700,000 ເນາະ ຈ່າຍໄປແລ້ວ 700,000 ວ່າເສັ້ນລະ ອັນນີ້ເສັ້ນລະ 120,000 ແຕ່ວ່າລົບທາງບ່າວບຸນເພິ່ນຈ່າຍໄປແລ້ວ 20,000 ກີບເນາະ ເຫຼືອຢູ່ 700,000 ບ່າວຊຽງຈ່າຍໄປ 700,000 ກີບ ໂຕນີ້ພີ່ນ້ອງ ໄປຄ່າໄມ້ 48 ແລ້ວມາເບິ່ງອາໄຫຼ່ໂຕນີ້ບາດນີ້ເນາະ ເຮົາຊື້ເບິດໄປ 715,000 ກີບເນາະ ເບິດໄປ ໂດຍ ເທົ່າໃດນ້ອງຮັງ? 700,000 700,000 ເທົ່າໃດ? ເປັນລ້ານສີ່ເນາະ. ໂດຍ ລ້ານສີ່ປາຍ ລ້ານສີ່ນ້ອຍໆ ພີ່ນ້ອງເອີຍເນາະ. ເອົາ ເທົ່າກັບຍອດເງິນຈຳນວນນີ້ເນາະພີ່ນ້ອງເນາະ ທີ່ບ່າວຊຽງໄດ້ແຈ້ງພີ່ແຈ້ງນ້ອງໄປກ່ອນໜ້າເນາະ ເງິນຂອງທາງເອື້ອຍໃຈດີເນາະ ທີ່ເພິ່ນຝາກມາກ່ອນໜ້າ ແລ້ວກະລ່າສຸດນີ້ເນາະ ເອື້ອຍເພິ່ນກະຕິດຕາມ ກະເປັນກຳລັງໃຈໃຫ້ຢູ່ເນາະພີ່ນ້ອງເນາະ. ຕອນນີ້ກະເງິນນຳບ່າວຊຽງນີ້ມີຢູ່ ເພາະວ່າຕອນນັ້ນເຮົາແຈ້ງໄປ 16 ລ້ານເນາະ. ໂດຍ 16 ລ້ານພີ່ນ້ອງເອີຍ. ຕອນນີ້ລົບໂຕນີ້ຊື້ອອກໄປ ບາດນີ້ຊື້ໂຕນີ້ອອກໄປກະລ້ານປາຍ ກະຊິເຫຼືອຢູ່ປະມານ 14 ເນາະ. ໂດຍ 15 14 ລ້ານນ້ອຍໆ ພີ່ນ້ອງເອີຍ. ເອົາງ່າຍຊະ ບ່າວຊຽງຫັກອອກໄປເຫຼືອຢູ່ 14 ລ້ານນຳບ່າວຊຽງບາດນີ້ເດີ. ໂດຍ ແຕ່ປາຍມານີ້ນັ້ນ ບ່າວຊຽງຊິໄປຊື້ສີອີກເດ້ ໄປຊື້ສີມາອີກ ກັບຫູກະຕ່າຍໂຕນີ້ຍັງບໍ່ທັນໄດ້ພໍເດ້. ໂດຍ ແຕ່ວ່າເງິນຈຳນວນນີ້ 14 ລ້ານ ຈະເກັບໄວ້ໃຫ້ຄ່າຊ່າງບາດນີ້. ໂດຍ ເບິດແລ້ວບາດນີ້ພີ່ນ້ອງເອີຍເນາະ ນຳບ່າວຊຽງມີແຕ່ເອົາໄວ້ໃຫ້ຄ່າຊ່າງກໍແມ່ນຈົບເລີຍ. ຖ້າບໍ່ມີມາເພີ່ມກໍແມ່ນວ່າວຽກງານເຮົາກໍຈົບບາດນີ້. ໂດຍ ຕາມນັ້ນແຫຼະເນາະ. ອັນນີ້ກໍທາງເອື້ອຍໃຈດີເພິ່ນຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ຕາມນັ້ນລະ ມີແຕ່ວ່າເອົາບິນເດີນ້ອງເດີ ເກັບໄວ້. ໂດຍ ເຫຼືອຢູ່ 14 ລ້ານກີບ ເອົາໄວ້ສົມທົບກັບທີມງານເນາະ. ໂດຍ ເຊິ່ງມີຢູ່ 14 ລ້ານກີບ ກໍຍັງເຫຼືອປາຍຢູ່ປະມານ 4-5 ແສນນີ້ແຫຼະພີ່ນ້ອງ ຊິເອົາໄປຊື້ສີ ແລ້ວກໍຊື້ແປງທານຳແດ່ ເອົາຄົບເບິດຫັ້ນແຫຼະ ຄັນຊິເວົ້າກໍສະເລ່ຍເບິ່ງປະມານ 14 ລ້ານ ແລ້ວບາດນີ້ສົມທົບທາງບຸນວັນປ່າແດ່ເນາະ. ໂດຍ ເອົາ ກໍຈັ່ງວ່າຈັ່ງຄຸຍນຳກັນ ໃຜຂາດໃຜເຫຼືອກໍຈັ່ງ ກໍໄດ້ ມັນກໍຈັບຍ່ອຍຊອຍໃສ່ເອົາພີ່ນ້ອງເອີຍ ວ່າຈັ່ງຄຸຍນຳກັນ. ເອົາ ມີແຕ່ວ່າຫັ້ນແຫຼະ ບາດນີ້ໃຫ້ນ້ອງຮັງເດີລູກເດີ. ໂດຍ ອັນຝາກຂອບມົກຂອບໃຈທາງເອື້ອຍເພິ່ນແດ່ເນາະ. ໂດຍ ເອື້ອຍເພິ່ນ ໂອ້ ຊ່ອຍສົມທົບຫຼາຍຢ່າງເນາະ. ໂດຍ ກໍມູນຄ່ານີ້ກໍສູງຢູ່ໄດ໋ພີ່ນ້ອງເນາະ ຫຼາຍສິບກວ່າລ້ານເດ້ເນາະ. ລວມເບິດກໍໃຫ້ຢູ່ໃນກິນນຳແດ່. ໂອ້ຍ ຂອບໃຈທາງເອື້ອຍເດີ. ໂອ້ຍ ຂໍໃຫ້ເອື້ອຍຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸກກາຍສະບາຍໃຈ ໃຫ້ສຸຂະພາບແຂງແຮງ ແຂງແຮງ ສາທຸ. ໂອ້ ມາຮອບນີ້ເນາະ ຮອບນີ້ພະລັກນີ້ບໍ່ຄືເກົ່າພີ່ນ້ອງເນາະ ປ່ຽນໄປເລື້ອຍໆ. ຍິ້ມອີກໄດ໋ ເວລາແມ່ອວຍພອນກໍຍິ້ມໄດ້ ກໍສັງເກດເບິ່ງໄດ້ບາດນີ້. ເອີຍເນາະ ເປັນຕາຊັງພີ່ນ້ອງ. ຈັກຄວາມຂຶ້ນແລ້ວບາດນີ້ ບໍ່ມີເຫງົາອີກ ເຫັນແລ້ວຮ້ອງໃສ່ກໍໄດ້ບາດນີ້ນະ ວ້າຍ. ເອົາ ໂອເຄເດີນ້ອງເດີ ດຽວ ໂດຍ ບໍ່ແຊງຊິເຂົ້າມາຫາໃໝ່ ຫຼັງຈາກທາງອາເຈືອງມາພຸ້ນແຫຼະເນາະ. ໂດຍ. ເອົາ ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໂອເຄ ບາຍບາຍລູກ ບາຍບາຍ ບາຍຢູ່ ເຫັນຍົກມືລາວບາຍບາຍຢູ່ນະ. ບາຍບາຍ. ເຫັນລາວມອງກ້ອງ ບາຍບາຍ. ໂອ້ ບໍ່ແມ່ນອັນນັ້ນ ເອົາໃຫ້ເພິ່ນໂລດຊະ ເອົາໄມ້ມາໃຫ້. ເອົາໂຕນີ້ເກັບໄວ້ເດີນ້ອງເດີ. ໂດຍ. ດຽວຊ່າງເພິ່ນມາຕິດຕັ້ງມື້ອື່ນພຸ້ນລະ ວ່າກັນ. ເອົາ ມາເບິ່ງຮູບຮ່າງ ເບິ່ງລອບໆກ່ອນບາດນີ້ພີ່ນ້ອງເນາະ. ເມື່ອວານນີ້ມັນມືດ ມັນຄຶ້ມໂພດ ບໍ່ຄ່ອຍເຫັນປານໃດ. ນີ້ແຫຼະຮູບຊົງ. ອັນນີ້ກໍຊິເປັນອີກຂ້າງໜຶ່ງເນາະ. ຕິດປະຕູເຂົ້າໄປ ທາສີເຂົ້າໄປກໍເບິດເທົ່ານັ້ນແລ້ວບາດນີ້. ວົນມາເບິ່ງທາງນີ້ນຳ. ອັນນີ້ຊິເປັນທາງຂ້າງໆ ນີ້ພີ່ນ້ອງ. ໂອ້ ເນາະ ທາງຊ່າງເພິ່ນເງິນກິບເດີພີ່ນ້ອງ ຄັກອີ່ຫຼີນີ້ ງາມໆ ພີ່ນ້ອງເນາະ. ເອົາ ເປັນເຮືອນຂະໜາດ 4 ຄູນ 6 ເດີພີ່ນ້ອງເດີເນາະ. ຮູບຊົງຮູບຮ່າງເນາະ ພີ່ນ້ອງສາມາດເອົາແບບຢ່າງນີ້ໄປສ້າງ ໄປປຸກສ້າງໄດ້ເນາະພີ່ນ້ອງເນາະ. ນີ້ ຮູບຊົງຮູບຮ່າງ ທັງໂຄງຫຼັງຄາ ມິຕິໃໝ່ ໂມເດີນມິຕິໃໝ່ເນາະ. ສ່ວນຫຼາຍເຮົາຈະເຫັນແຕ່ຜ່າກາງ. ນີ້ມັນຈະຢູ່ໃນຊ່ວງປະມານນີ້ແຫຼະພີ່ນ້ອງ. ອັນນີ້ເຮືອນຫົກເສົາ ຖ້າເກົ້ານີ້ກໍວ່າກັນໄປອີກແນວໜຶ່ງໄດ໋ບາດນີ້ພີ່ນ້ອງເນາະ. ອັນນີ້ຫົກເສົາ 4 ຄູນ 6 ເນາະ. ໄປ ບາຍບາຍ ພົບເຈີກັນໃນຄລິບໜ້າ. ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເດີເອື້ອຍເດີເນາະ. ຂອບມົກຂອບໃຈທາງເອື້ອຍຫຼາຍໆນະພີ່ນ້ອງເນາະ ໄດ້ຊົດຊ່ອຍເຂດຂອງທາງເຈືອງໜອງຮັງ ແລ້ວກະທາງເອື້ອຍເພິ່ນກໍຍັງໄດ້ຊ່ອຍເປັນຂອງຂວັນເນາະ ໃຫ້ທາງຄອບຄົວຂອງທາງບໍ່ຊຽງນຳພີ່ນ້ອງເນາະ ເປັນຕູ້ແຊ່ໃຫ້ທາງແມ່ນ້ອງເປວເນາະ ຖືວ່າເປັນຂອງຂວັນປີໃໝ່ເນາະພີ່ນ້ອງເນາະ. ຂອບມົກຂອບໃຈທາງເອື້ອຍຫຼາຍໆເດີເອື້ອຍເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເອື້ອຍ ແລະ ພາຍໃນຄອບຄົວເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ວຽກງານການສ້າງກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເລື້ອຍເດີເນາະ. ເອົາ ອັນໃດພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ດຽວມາພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.